ຈົ້າ ສະບາຍດີເນາະ. ອັນນີ້ຂໍແນະນຳຊື່ເນາະ ທ້າວ ພອນສີ ດີບັງຮັກ ໜ້າທີ່ຮັບຜິດຊອບກໍເປັນນາຍບ້ານບ້ານກະລົມ ຮອງເລຂາໜ່ວຍພັກ. ຂໍເວົ້າປະຫວັດເປັນມາຂອງບ້ານກະລົມຂອງພວກເຮົາ. ແຕ່ກ່ອນກໍຍັງຢູ່ແບບບ້ານເກົ່າ ຫ່າງໄກສອກຫຼີກ ບໍ່ມີທາງລົດ ບໍ່ມີທາງລາງຫຍັງມາ. ແລ້ວກໍມາຮອດປີ 2004 ຫັ້ນ ແລ້ວກໍມີໂຄງການ NCA ມາເກັບກຳຂໍ້ມູນ ວ່າໃຫ້ເຮົາເຕົ້າໂຮມບ້ານມາຢູ່ເປັນຈຸດເປັນສາຍ. ແລະ ບັດນີ້ເຮົາປຶກສາຫາລືກັບເຖົ້າແກ່ແນວໂຮມ ຈຶ່ງມາສ້າງຕັ້ງບ້ານບ່ອນເຮົາຢູ່ບ່ອນໃໝ່ນີ້. ເຮົາສ້າງຕັ້ງກໍປີ 2006 ວັນທີ 14 ເດືອນ 12 ປີ 2006 ແລະ ມີພົນລະເມືອງຕອນນັ້ນລະ 298 ຄົນ ຫຼັງຄາ 46 ຫຼັງຄາ ຄອບຄົວນະ 58 ຄອບຄົວ. ມາຮອດປັດຈຸບັນນີ້ ແລ້ວກໍມີພົນລະເມືອງ 363 ຄົນ ຍິງ 174 ຄົນ ມີ 54 ຫຼັງຄາ ແຕ່ຄອບຄົວໃນ 71 ຄອບຄົວ. ແລະ ຊົນເຜົ່າບ້ານເຮົານີ້ກໍເປັນຊົນເຜົ່າກະມຸ ແລະກໍອາຊີບຫຼັກຂອງບ້ານເຮົານີ້ມີແຕ່ເຮັດໄຮ່ກັບລ້ຽງສັດ ແລະກໍເຮັດຫັດຖະກຳ ຄືຈັກສານເປັນບຸ້ງເປັນຫວດຕ່າງໆນີ້. ອັນນີ້ຂ້າພະເຈົ້າຊື່ສົມພອນເນາະ ໄຊວົງສາ. ໜ້າທີ່ວຽກງານຢູ່ບ້ານນີ້ກໍຖືວ່າເປັນຮອງນາຍບ້ານເນາະ ຜູ້ທີສອງ. ຫຼັກຢູ່ບ້ານເຮົານີ້ຕົ້ນຕໍຖືວ່າແມ່ນເຮັດໄຮ່ເນາະ ຈຸດຫຼັກນີ້ນະ ເຮັດໄຮ່ແລ້ວກໍລ້ຽງສັດເນາະ ແລ້ວກໍປູກຝັງສຳຮອງ. ເລື່ອງການລ້ຽງນີ້ກໍບາງເທື່ອກໍມັນກໍອີງຕາມປີເນາະ ບາງເທື່ອປີມັນກໍເປັນພະຍາດເນາະ ເລື່ອງສັດນີ້ນະ. ແຕ່ວ່າພວກເຮົາກໍໄດ້ສັກຢາປ້ອງກັນ ບາງເທື່ອມັນກໍແກ້ບໍ່ທັນ ມັນກໍບາງເທື່ອເຮັດໃຫ້ສັດເຮົາເສຍຫາຍໄປ. ເລື່ອງການທຳການຜະລິດນີ້ ບາງປີກໍອີງຕາມດິນຟ້າອາກາດເນາະ ບາງເທື່ອດິນຟ້າອາກາດດີກໍໄດ້ຮັບໝາກຮັບຜົນເນາະ ແຕ່ລະປີ ບາງເທື່ອແຕ່ລະປີກໍບໍ່ໄດ້ຮັບໝາກຮັບຜົນເຕັມເມັດເຕັມໜ່ວຍຫັ້ນນະ. ພົນລະເມືອງເຮົາກໍນັບມື້ນັບຂະຫຍາຍ ແລ້ວກໍບໍ່ພໍເນາະ ກັບຄວາມຮຽກຮ້ອງຕ້ອງການຂອງພົນລະເມືອງເຮົາກໍນັບປີນັບແຊບໄປຊະ. ຖືວ່າຂ້າພະເຈົ້ານີ້ຊື່ ທົງດີ ສີສຸພັນເນາະ ຖືວ່າປັດຈຸບັນນີ້ຂ້າພະເຈົ້າໄດ້ຢູ່ບ້ານກະລົມເນາະ ເມືອງຜາອຸດົມ ແຂວງບໍ່ແກ້ວເນາະ. ຖືວ່າໃນປັດຈຸບັນນີ້ເນາະ ຂ້າພະເຈົ້າຖືວ່າມີອາຊີບເນາະ ຫຼັກໆ ຕົ້ນຕໍນີ້ຢູ່ບ້ານຂ້າພະເຈົ້າເນາະ ຖືວ່າຜ່ານມາເຄີຍປະຕິບັດເນາະ ເຄີຍດຳລົງຊີວິດເປັນປະຈຳວັນເນາະ. ອັນທີໜຶ່ງກໍຄືວ່າການເຮັດໄຮ່ນີ້ແຫຼະເນາະ ເປັນອາຊີບຫຼັກ ເປັນຕົ້ນຕໍເນາະ ແລະວ່າອາຊີບເສີມເນາະ ເປັນ ຖືວ່າຜ່ານມາເຄີຍລ້ຽງແຫຼະເນາະ ລ້ຽງສັດເລັກນ້ອຍໆນີ້ແຫຼະ ສັດນ້ອຍຫຼືວ່າສັດໃຫຍ່ເນາະ ຫຼືວ່າການປູກພືດຕ່າງໆ ວ່າບໍ່ທຸກມັນກໍທຸກຫຼາຍເຕີບຢູ່ແລ້ວເນາະ ຫຼືການເຮັດໄຮ່ເຮັດສວນນີ້ມັນກໍມີຜົນດີແນວໜຶ່ງ ມັນກໍມີຜົນເສຍສ່ວນຫຼາຍເນາະ ທີ່ວ່າກ່ອນຈະໄດ້ກິນເຂົ້າຫັ້ນນະເນາະ. ບາງເທື່ອບາງປີ ບາງເທື່ອກໍໄດ້ກິນ ບາງເທື່ອກໍບໍ່ກຸ້ມກິນ ຍ້ອນບໍ່ກຸ້ມກິນກໍຍ້ອນໄພແຫ້ງແລ້ງ ຖືກສັດຕູພືດທຳລາຍກໍມີ ເຮັດຫຍັງກໍບໍ່ຮູ້ແນວທີ່ເຮັດ ແລ້ວໄດ້ກໍຖາມລູກຖາມຫຼານ ມີຫຍັງ ກິດຈະກຳຫຍັງຫັ້ນນະ ມັນໃຫ້ພໍ່ເຖົ້າແກ່ເຮັດ ມັນຮູ້ວິທີຫຍັງມາແກ້ໄຂໃຫ້ມັນຖືກຕ້ອງ. ເລື່ອງເຮັດຄອບຄົວນີ້ມັນເຮັດອັນຄົກຫັ້ນແຫຼະ ເຮົາຊິເຮັດສານອັນນີ້ອັນນັ້ນ ຕາເບິ່ງກໍບໍ່ເຫັນບໍ່ແຈ້ງແລ້ວ. ເຮົາກໍຢາກສະເໜີທາງຂັ້ນເທິງນີ້ເນາະ ຢາກມີການຊ່ວຍເຫຼືອບໍ່ຊີ້ເນາະ ມາເຮັດກິດຈະກຳອັນໃດອັນໜຶ່ງພາຍໃນບ້ານຂອງພວກເຮົານີ້ນະ ແນະນຳເລື່ອງຄົກເນາະ. ເລື່ອງຄົກນີ້ກະ ແຕ່ກີ້ແຕ່ກ່ອນກະຜູ້ເຖົ້າຜູ້ແກ່ເພິ່ນກະເຄີຍເຮັດ ດຽວນີ້ກະຜູ້ໜຸ່ມຜູ້ນ້ອຍເຮົາກະເຮັດເປັນຄືກັນຫັ້ນນະ ແຕ່ວ່າເຄື່ອງມືກະບໍ່ທັນສະໄໝ. ເລື່ອງໄມ້ຊໍບ້ານເຮົານີ້ກະບໍ່ອຶດບໍ່ຢາກວ່າຊີ້ຊະ ເລື່ອງໄມ້ຊໍຫັ້ນນະ ເລື່ອງການຊິເຮັດ ແຕ່ວ່າບໍ່ມີທຶນຮອນເນາະ ຢາກສະເໜີທາງຂັ້ນເທິງເພິ່ນເນາະ ຊ່ວຍເຫຼືອເປັນທຶນເປັນຮອນນີ້ ມາຊື້ເຄື່ອງບໍ່ຊີ້ເນາະ ເຄື່ອງທີ່ທັນສະໄໝຫັ້ນນະເນາະ. ແຕ່ກີ້ແຕ່ກ່ອນເຮົາກໍເຈາະດ້ວຍມື ເຈາະດ້ວຍມື ເອົາຊິວເອົາຫຍັງຕອກປອກໆແປກໆໄປ ບາງມື້ກໍໄດ້ເປັນໜ່ວຍສອງໜ່ວຍ ບາງມື້ກໍບໍ່ໄດ້ວ່າຊີ້ຊະເນາະ. ປັດຈຸບັນນີ້ກໍມີຄົນຕ້ອງການຫຼາຍເລື່ອງຄົກນີ້ນະ ເຮົາເຮັດວ່າຊີ້ ມັນກໍ ເຮັດດາມເລັກດາມນ້ອຍ ພະນັກງານເຮົາມາແຕ່ເມືອງ ບໍ່ມາແຕ່ແຂວງເນາະ ຫຼືວ່າຊາວບ້ານເຮົາ ບ້ານໃກ້ເຮືອນຄຽງນີ້ເຂົາກໍຊື້ ບາງຄົນກໍມີໄກ່ມີຫຍັງກໍແລກປ່ຽນໄປແນວນັ້ນນະ. ເວົ້າເລື່ອງຄົກນີ້ນະ ຖ້າວ່າມີເຄື່ອງທັນສະໄໝນີ້ກໍແຮງຊິດີວ່າຊີ້ຊະ ຢາກສະເໜີຂັ້ນເທິງເລື່ອງນັ້ນເນາະ. ຢາກສະເໜີນຳພາກລັດເນາະ ເພື່ອຊອກຫາເອົາແຫຼ່ງທຶນເນາະ ພາກລັດ ຫຼືວ່າໂຄງການບໍ ຫຼືວ່າເອກະຊົນຫຍັງຕ່າງໆເນາະ ເພື່ອເອົາອາຊີບໂຕນີ້ມາພັດທະນາບ້ານເຮົາ ເປັນອາຊີບຫຼັກເນາະ. ຢາກໄດ້ວຽກໂຕນີ້ມາພັດທະນາຜູ້ທີ່ວ່າຢູ່ເປັນປະຊາຊົນຊັ້ນຊະເນາະ ຢູ່ຂັ້ນບ້ານຫັ້ນເນາະ ທີ່ວ່າຍັງບໍ່ມີອາຊີບຊັ້ນຊະ. ນອກຈາກນັ້ນແລ້ວ ຖ້າວ່າຄອບຄົວເຮົາໄດ້ມີຄວາມອົບອຸ່ນແລ້ວ ມີເງື່ອນໄຂພຽງພໍແລ້ວ ເຮົາກໍມີເສດຖະກິດສູງຂຶ້ນ ເຮົາກໍສາມາດຂະຫຍາຍຕົວອອກໄປທາງນອກ ຫຼືວ່າເຮົາສົ່ງເສີມລູກຫຼານເຮົາໄປເຂົ້າໂຮງຮຽນບ່ອນອື່ນ ເພື່ອຍົກລະດັບການສຶກສາໃຫ້ແກ່ລູກຫຼານເຮົາຫັ້ນ.